ສະບາຍດີ ມື້ນີ້ມາກິນຊອຍຈຸ ມາກິນຊອຍຈຸນຳນ້ອງຂາວເດີ. ໂອ້ຍ ນ້ອງຂາວຊິລອງກິນເດີ ຕັບຫວານ. ແລ້ວຜັກສະຫຼັດ ກິນຜູ້ດຽວ ບໍ່ໄດ້ນອນຫຼັບ. ຢ່າວ່າຜູ້ດຽວຈັ່ງຊັ້ນແມ່ ໃຫ້ຂ້ອຍກິນນຳແດ່. ມາອີກແລ້ວ ຄືວ່າຂ້ອຍກິນນີ້ນອນຫຼັບຢູ່ບໍ່ແມ່ນບໍ? ແນວແຊບໆ ເອີ້ນກັນກິນນະແມ່. ເພື່ອນບໍ່ອີ່ມ. ຊອຍຈຸບໍ່ນີ້ ຄືມາຄັກແທ້. ອຸດສ່າວ່າຂ້ອຍເຮັດ. ກາບສະບາຍດີເດີພໍ່ແມ່ພີ່ນ້ອງ ປ້ອງປາຍສູ່ຜູ້ສູ່ຄົນມື້ນີ້. ກິນຊອຍຈຸແລ້ວສາວຂາວລະບໍ່ເອີ້ນເນາະ. ເອີ້ນແຕ່ຕຳໝາກຫຸ່ງກັບແກງໜໍ່ໄມ້ຫັ້ນແຫຼະ. ແຊບ ຕອນຊວນເຮັດບອກວ່າບໍ່ຢາກ ພໍເຮັດແລ້ວມາເຮັດຫຍັງຊະ? ເຮັດຊອຍຈຸກິນບໍ່ມື້ນີ້? ບໍ່ ບໍ່ຢາກ ເຮັດໂລດເຈົ້າ. ບໍ່ຢາກ ແລ້ວບໍ່ຢາກເຮັດກໍເອົາໄປຊື້ມາ ໄປກິນຜູ້ດຽວ ບໍ່ໄດ້ເຜື່ອໃຜ. ໝາກພິກໃນຕູ້ນະມີ ໝາກພິກໃນຕູ້. ຄັນວ່າບໍ່ຢາກ ມັນກໍບໍ່ຢາກ. ບໍ່ໄດ້ກິນແຕ່ເຫິງເລີຍ ຊອຍຈຸ. ປາ ເວລາຢາກເຮົາຊວນບອກວ່າຢາກ ແລ້ວກໍມາເຮັດຊ່ອຍກັນ ບໍ່ແມ່ນຢາກຕອບວ່າບໍ່. ເຈົ້າເຫັນບໍ່ ຂ່າວອາເມລິກາ ຂ່າວຕ່າງປະເທດເຂົາເຈົ້າພວກຊື້ອັນນັ້ນນະ ກໍຊື້ນ້ອງຊາຍຜູ້ຊາຍຂ້າງໜຶ່ງ. ເຈົ້າຊິຂາຍບໍ່ເຮີ້ຍ? ຂາຍຊະ ເອົາໄວ້ກໍບໍ່ໄດ້ໃຊ້. ຂອງເດີ ແພງໄວ້ເຮັດຜູ້ຊ່າງເນາະ. ອ້າວ ຖາມຄືບໍ່ຕອບ? ຫາກິນຢູ່. ມີພິກັດຢູ່ບໍ່? ກໍບອກວ່າໃນຕູ້ ໃນຕູ້. ຫັນບໍ່? ຕັ້ງແຕ່ມາແຕ່ບ້ານເລີຍ ແມ່ນບໍ່? ຕັ້ງແຕ່ໄປເກັບຢູ່ນຳແມ່ເຖົ້າຄຸນ ແມ່ແບ່ງໃຫ້. ດິບໆ ເພິ່ນໃສ່ຕູ້ເຢັນໄວ້ຢູ່ໄດ້ເຫິງເນາະ ເນາະ. ແມ່ນແລ້ວ ເພິ່ນໃສ່ຊ່ອງແຂງຢູ່ໄດ້ເປັນເດືອນ. ມາຈິ້ມແຂ້ວ. ໂອ້ຍ ປາກມັນມີມາເວົ້າ ເຮັດ ກູກໍບໍ່ໄດ້ຮຽນພາສາກືກມາ ໃຫ້ຮູ້ຈັກ. ເອີ ເຈົ້າກໍກິນນຳຂ້ອຍຈົນເບິດອີ່ຫຼີເນາະ. ຫື? ເຈົ້າກິນນຳຂ້ອຍຈົນເບິດອີ່ຫຼີເນາະ. ກັບນະ ຄືຍາຍເກົາຫຼີນັ້ນ ກິນແດ່ຕັບ ມື້ແລງຈັ່ງມີແຮງ. ສະຫຼຸບແລ້ວຜັກເບິດ. ໂອ້ຍ ຂາເຮົາ ຍັງວ່າຖືກຂາເຮົາ. ມັນບໍ່ໄດ້ຍ້ອຍຖືກຂາຜູ້ສາວນ້ອຍເນາະ ບໍ່ເສັດ. ຕອນທຳອິດຈີບກູ ມຶງບັກທັງ ຈີບກູທຳອິດ